ລິຕາກິນກໍແຊບເລີຍ. ອັນນີ້ແມງກະພຸນເນາະພີ່ນ້ອງ. ຂ້ອຍບໍ່ເຄີຍເຮັດຈັກເທື່ອ. ມາພີ່ນ້ອງ ໂອ້ ຄືຊິຄຳໃຫຍ່ແທ້. ຮັລໂຫຼ ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງສາວໜ້ອຍເດີ. ມື້ນີ້ເຮົາຢູ່ໃສ? ຢູ່ຮ້ານອາຫານບຸບເຟ ບຸບເຟທະເລເນາະທຸກຄົນ. ຫົວ 169,000 ຫຼືວ່າເງິນບາດນີ້ເທົ່າໃດ? ເງິນບາດ ເບິ່ງເດີ ຈັກຮ້ອຍວະ? 200 ເທົ່າໃດບໍ່ໃສ່. ຖ້າຕົກເປັນເງິນບາດນີ້ ເຮົາຊິໄລ່ມັນຊິຖືກຢູ່ຈັກຮ້ອຍເດີພີ່ນ້ອງ. 169 ນັ້ນ 250 ບາດ 250 ບາດ. ປ້າ ທຸກຄົນ ຕອນນີ້ເຮົາກໍມາຮອດແລ້ວ. ດຽວເທື່ອສາວໜ້ອຍກໍຊິໄດ້ພາກເອົາເລີຍ ເພາະວ່າເຂົາເຈົ້າເປີດເພງເນາະພີ່ນ້ອງ. ແມ່ນ ເຮົາກໍຊິມາກັບອາລິຕາ ແລ້ວກໍອ້າຍແປ ສາມສາວ. ທຳອິດວ່າອ້າຍເຜິ້ງຊິມາ ບໍ່ໄດ້ມາຊ້ຳ ແຕ່ບໍ່ໄດ້ມາເນາະ. ຈັ່ງໃດກໍຂອບໃຈສະປອນເຊີຈາກ ຈາກພໍ່ລຸງທາງອາເມລິກາເດີ ຂອບໃຈເດີຄຸນພໍ່ ຢູ່ດີມີແຮງ ບຸນນຳຄ້ຳຊູ ພະເຈົ້າອວຍພອນເດີ. ດຽວຕອນນີ້ເຮົາຊິອອກໄປເອົາຂອງກິນກ່ອນເດີພີ່ນ້ອງ. ຄົນຫຼາຍແຮງ. ທຳອິດມາຮອດນັ້ນບໍ່ໄດ້ໂຕະ ແຕ່ວ່າສຸດທ້າຍກໍໄດ້ເນາະ ຄວາມພະຍາຍາມອາລິຕາ ເກັ່ງມາກເລີຍ. ໄປຊູຊີ ໄປຕິ ໄປຫ້ອງກິນນຳກັນ ໄປຊິເຂົ້າໂຕະ. ເຂົ້າ ຖ່າຍນີ້ເດີ. ໄປເດີ ຄົນແບບຈົນລົ້ນເນາະພີ່ນ້ອງ ແບບຄົນຫຼາຍແຮງ. ເຂົາເຈົ້າກໍເປີດເພງແດ່ເນາະ ມັນກໍເລີຍແບບວ່າ ຢ້ານມັນຕິດລິຂະສິດ ບາງເທື່ອສາວໜ້ອຍກໍຊິໄດ້ພາກເອົາເນາະ. ທຸກຄົນ ດຽວເຮົາຊິມາພາກັນມາເບິ່ງອາຫານເນາະ ກະຊິມີພວກລູກຊີ້ນ ພວກຮອດດອກຮອດຫຍັງ ແລ້ວກະຕີນໄກ່ ກະຊິມີຢໍ້ ມີປາໝຶກ ມີຊີ້ນໝູ ແລ້ວກະນົມໝູເນາະ. ເບື້ອງນີ້ກະຈະເປັນໂຊນອາຫານທະເລຈ້າ ພວກກຸ້ງ ຫອຍ ແລ້ວກະປູເນາະທຸກຄົນ. ສາວໜ້ອຍໄດ້ພາກເອົາເດີ ເພາະວ່າເຂົາເຈົ້າເປີດເພງເນາະ. ກຸ້ງ ຫອຍ ຫອຍແຄງເນາະ ບໍ່ອັ້ນເນາະພີ່ນ້ອງ ເຂົາເຈົ້າມາເທລົງຕະຫຼອດ. ເບື້ອງນີ້ກໍຊິເປັນພວກຍຳ ເຂົ້າຜັດເນາະ. ເບື້ອງນີ້ກໍຊິເປັນຂອງຫວານເນາະ ເມື່ອເຮົາກິນຄາວແລ້ວກໍຕົບທ້າຍດ້ວຍຂອງຫວານຈ້າ ຂອງຫວານ ລາດຊ່ອງ. ແລ້ວກໍພວກນີ້ຊິເປັນຜັກ ຜັກກິນກັບຊີ້ນລາດເນາະ ເຫັດຂອກ ເຫັດເຂັມ. ສາວໜ້ອຍກະຍ່າງມາເອົາອັນນັ້ນ ຂອງກິນຊ່ອຍອ້າຍແປເນາະພີ່ນ້ອງ ວ່າຊິຕັກເອົາຫັ້ນແຫຼະ ເພາະວ່າຄົນມັນຫຼາຍ ເຮົາຕ້ອງໄດ້ລຽນຄິວເນາະ ເຮົາມາສາມຄົນ ກໍເລີຍໃຫ້ອ້າຍແປເອົາມາໃຫ້ກ່ອນ. ອ້າຍແປເປັນຄົນຕັກໃຫ້ເນາະ ສາວໜ້ອຍກໍເລີຍຖືໄປໂຕະຈ້າ ເພາະວ່າຖືກ້ອງນຳ ມັນກໍເລີຍບໍ່ໄດ້ເອົາຊ່ອຍນະ ມີແຕ່ຊິເອົາໄປໂຕະກ່ອນ. ຄົນຫຼາຍແຮງເນາະພີ່ນ້ອງ ພຸ້ນ ໂຕະໃດກໍເຕັມ. ສາວໜ້ອຍຖືກ້ອງແບບລາຍຕາແຮງ ກໍຂໍໂທດຂໍອະໄພເດີພີ່ນ້ອງ. ໃຫ້ລິຕານັ່ງເຝົ້າໂຕະຖ້າເນາະ ຢ້ານເຂົາເຈົ້າເອົາໂຕະ. ນີ້ທຸກຄົນ ເຮົາກໍຊິເອົາກຸ້ງປາໝຶກມາກ່ອນ ແລ້ວກໍພວກຊີ້ນອີ່ຫຍັງ ເພາະວ່າມັນຕິດລິຂະສິດນະພີ່ນ້ອງ. ຫຼັງຈາກເຮົາເອົາຊີ້ນອີ່ຫຍັງແລ້ວລະ ສາວໜ້ອຍກະຊິຍ່າງໄປເອົາຜັກເນາະພີ່ນ້ອງ ພວກຜັກ ແລ້ວກະແຈ່ວ. ມັນກະບໍ່ໄດ້ແພງເນາະ ຢູ່ນີ້ຕົກຖືກຄົນລະ 250 ບາດເນາະພີ່ນ້ອງ 169,000 ໄລ່ເປັນ 170,000 ເດີ 1,000 ເນາະ. ເຮົາກະຊິຍ່າງມາເອົາພວກຜັກອີ່ສັງ ຄົນແບບຫຼາຍແຮງນະ. ນີ້ບ່ອນເຂົາເຈົ້າຊິເອົາຜັກເນາະ ກໍຈັບເອົາຖົງ ຜັກເພິ່ນແບບສົດໃໝ່ແຮງເນາະພີ່ນ້ອງ. ນີ້ສາວໜ້ອຍມັກກິນເຫັດເຂັມຈ້າ ເຫັດເຂັມ ແລ້ວກະມີໝາກກະຈອກກະຈຽບກະມີເນາະພີ່ນ້ອງ ແລ້ວກະຜັກບອກຜັກບົວ ແບບນັ້ນຄົບເນາະ ເພາະວ່າມັນເປັນແບບເຮັດເສສວນກະໄດ້ຊີ້ນະ. ນີ້ອ້າຍແປກໍເອົາອັນນີ້ມາໃຫ້ເນາະພີ່ນ້ອງ ປາໝຶກກອບກັບອັນນັ້ນ ຢໍບໍ່ ເຂົາເອີ້ນຢໍຂາວຫັ້ນນະພີ່ນ້ອງ ສະໄບນາງ. ເຢີ ເຮົາກໍມາເອົາຜັກເອົາຫຍັງ ເພິ່ນວ່າໃຫ້ເພິ່ນຄີບຜັກໃຫ້ ເຮົາກໍບໍ່ເອົາຫຼາຍເນາະ ຜັກເອົາຖົງໜຶ່ງ ເພາະວ່າຢ້ານເຮົາເນັ້ນຕອນຫັ້ນນະພີ່ນ້ອງ. ອ້າຍແປເພິ່ນກໍເອົາເຫັດເຂັມໃຫ້ອີກພີ່ນ້ອງ ເພິ່ນວ່າມາກິນເຫັດເຂັມ. ເຮົາກໍທ່ຽວມາເອົາຈັ່ງຊີ້ແຫຼະເນາະພີ່ນ້ອງ ເພາະວ່າໃຫ້ຜູ້ໃດຜູ້ໜຶ່ງຢູ່ໂຕະຫັ້ນນະ ເຮົາກໍມາເອົາກັບອ້າຍແປນີ້ ກໍຖືໄປອີກພີ່ນ້ອງ ເທື່ອທີສອງ. ໂອ້ ຄົນມາຕັກເອົາບັກຫຼາຍໜຶ່ງ ຄົນຫຼາຍແຮງຮ້ານນີ້ພີ່ນ້ອງ ເພາະວ່າເຂົາເຈົ້າເປີດຫາກະໄດ້ປະມານທິດສອງທິດນີ້ແຫຼະພີ່ນ້ອງ. ຜູ້ຄົນ ຈະແມ່ນວ່າຄົນຫຼາຍຂະໜາດ ໂຕະໃດກະເຕັມເນາະພີ່ນ້ອງ ມາກະເກືອບບໍ່ໄດ້ໂຕະ. ບາງທີເຫັນວ່າບໍ່ມີໂຕະວ່າງເລີຍ ແນມເບິ່ງ ມີແຕ່ໂຕະລະເຕັມນະ ໂຕະລະສີ່ຫ້າຄົນ ເຂົາມາຫຼາຍນະເສຍ ກິນໃຫ້ມັນຄຸ້ມໂລດນະພີ່ນ້ອງ ເພິ່ນວ່າ. ນີ້ ອາມີກໍໂທມາ ອາມີ ອາກູ ອາມີໂທມາ. ເຮັດອີ່ຫຍັງ ເຮັດອີ່ຫຍັງຫະ ເຮັດອີ່ຫຍັງຫະ ເຮີ້ຍ ອາມີເອີຍ ອາມີ ເຮັດຫຍັງອະ? ເອີຍ ຕາມັນກົງ ໃຊ້ປູມ້າຄືບໍ່ມີ ບໍ່ເຫັນປູມ້າເລີຍ ເຫັນ ຖ້າເຂົາເອົາລົງໃໝ່ ເຮົາຊິບອກອ້າຍນະ ຄັນເຂົາເອົາລົງໃໝ່ບອກໃຫ້ເດີ ເຮົາມາຖ່າຍຣີວິວລົງຢູທູບໄດ້ນີ້. ແມ່ນ ດຽວໃຫ້ຕິດຕາມ ມັນບໍ່ມີແຫຼະ. ດຽວຖາມມັນ ອ້າຍ ຫາຣີວິວເນາະ ຫຼັກ 7 ເສັ້ນທາງສີ່ແຍກເນາະ ສີ່ແຍກໄຟແດງ ແລ້ວກໍລ້ຽວຊ້າຍ ບອກເອື້ອຍນະ ເອື້ອຍນີ້ເນາະ ເຈົ້າຂອງຮ້ານ ນີ້ບໍ່? ເອື້ອຍເສືອບົວນີ້ ໃຊ່ເອື້ອຍເສືອບົວ. ເອື້ອຍ ເອື້ອຍ ເອື້ອຍເສືອບົວ. ເອົາ ເຂົາຍັງທັນຕັ້ງເຕົາເນາະ. ໂດຍ ອັນນີ້ເຮົາມີອ້າຍແປເນາະ ມາກິນຊ່ອຍ. ເພິ່ນອົດເຂົ້າຕັ້ງແຕ່ມື້ວານ. ອັນນັ້ນ ອີກດົນບໍ່ເຕີມຂອງ ເຕີມປູມ້າ ປູມ້າກັບກຸ້ງໄຂ່ ອີກດົນບໍ່? ຄັນເຕີມແລ້ວບອກ ມາບອກໜ່ອຍເດີ ເພາະວ່າມາຖ່າຍຣີວິວຫັ້ນນະ. ໂອເຄແລ້ວ ອາລິຕາຄືຄົນອັນນັ້ນນະ ຄິວນະຂອງເຂົາ ວິນ ປິວມາໃສ່ຫົວນີ້ຄິວເດ້. ຄົນມາ ຍັງບໍ່ຢາກສະຫົວ ເພາະວ່າເຂົາເປີດຮ້ານໃໝ່ເນາະ. ຈັກມື້ແລ້ວເຂົາເຈົ້າເປີດ? ບໍ່ຮອດ 2 ທິດຊະບໍ່? ທິດປາຍນີ້ເນາະ. ຮອດບໍ່ແປ ທິດປາຍບໍ່ເຂົາເປີດ? ເຂົາເປີດຮ້ານປະມານທິດປາຍເນາະພີ່ນ້ອງ. ດຽວເຮົາຊິມາຊິມເບິ່ງວ່າຊິແຊບ. ນີ້ ຈານເອົາມາ ແລ້ວກໍໃຫ້ເຂົາເອົາມາອີກ. ເອົາໃສ່ກຸ້ງເດ້. ເອົາໄວ້ໃສ່ເປືອກມັນເນາະ. ມາກິນໃສ່ຈານນີ້. ເອົາແມ່ ຂໍແດ່ແຈ່ວຊະແມ່. ແຊບບໍ່ແຈ່ວ? ໂອ້ ຂອບຄຸນຄ່ະ. ຊີຟູດດ້ວຍ. ອັນນີ້ແຈ່ວຊີຟູດ. ອັນນີ້ບັກພິກ ສາມຄົນມື້ນີ້ ລຸຍ. ຖ່າຍໜ້າປົກແມ່ສາວ ແປ ແປ. ເຮົາຊິມາປຸງແຈ່ວພີ່ນ້ອງ. ນີ້ເອື້ອຍລາວປິດເພງໃຫ້ເນາະ. ບອກລາວຫວາ? ບໍ່ ລາວປິດເອງ. ສົງໄສມັນຊົນລະວົນຫຼາຍ. ແມ່ນ ຄ້າຍໆແບບວ່າເຂົາເອີ້ນກັນບໍ່ໄດ້ຍິນຊີ້ນະ ເຂົາກໍເລີຍປິດເພງໃຫ້ເນາະພີ່ນ້ອງ. ເຢ້ ໄດ້ກິນແລ້ວ ບໍ່ໄດ້ພາກແລ້ວ ບໍ່ໄດ້ພາກ ພາກແຕ່ໜ້ອຍໜຶ່ງ ຕອນເຂົ້າມາເນາະພີ່ນ້ອງ. ຜູ້ໃດກາຍໄປກາຍມາ ຢ່າລືມມາອຸດໜູນເພິ່ນໄດ້ເດີພີ່ນ້ອງ. ມາລອງຊິມ ມື້ນີ້ເຮົາຊິມາຊິມໃຫ້ ແຕ່ວ່າລົດຊາດແຈ່ວນີ້ ຖາມວ່າແຊບບໍ່ແຊບໃດ ເຕັມ 10 ໃຫ້ຢູ່ປະມານ ຊິມາຣີວິວກ່ອນເນາະ ມາລອງຊິມກ່ອນ. ເຕັມ 10 ໃຫ້ 8 ເດີ ແຈ່ວນີ້ແຊບ. ໂອເຄ ຖືວ່າເລີດຢູ່ເນາະ. ແມ່ນ ເລີດ ໄດ້ຢູ່ ແຕ່ວ່າໜ້າຕາອາຫານນີ້ເຕັມ 10 ກະໃຫ້ 8 ຄືກັນ ແຕ່ມາເບິ່ງກ່ອນວ່າ ຖ້າກຸ້ງໄຂ່ມາກັບປູມ້າມານີ້ ບາງເທື່ອກໍຊິໃຫ້ 10 ເຕັມ 10 ໄດ້ເນາະ. ເພາະວ່າຕອນນີ້ບໍ່ຕິລາວດອກ ຄົນຫຼາຍ. ແມ່ນ ຄົນຫຼາຍແຮງອີ່ຫຼີ ແມ່ນພີ່ນ້ອງ ເຕັມເບິດເລີຍ ແຕ່ລະຄົນແບບບໍ່ທັນກັນນະ ໂຕນີ້ກໍແບບຈົນໄດ້ຍາດກັນ. ມີຜັກປັງບໍ່? ຢາກກິນຜັກປັງເດ້. ບໍ່ມີເຮີ້ຍ. ອາລິດໄດ້ມັນພາກິນ ແຊບຂອງມັນເດ້ແຫຼະ ມັນເປັນແບບດື້ນໆເນາະ ມັນເມີນ. ຂ້ອຍມັກກິນຢູ່ແລ້ວ. ບໍ່? ແຕ່ອາລິດເພື່ອນຂ້ອຍມັກກິນຜັກປັງນະ. ແຈ່ວລາວແຊບຢູ່ເດ້ເຮີ້ຍ. ແຊບ. ເບິ່ງຊິລອງຊິມຊີຟູດ. ໂອ້ ຄົນຫຼາຍແຮງ ມາເດີພີ່ນ້ອງ ມາກິນກັບສາວນ້ອຍ. ມາເປັນພະນັກງານຮ້ານລາວ ໄດ້ບໍ່? ລອງຈັກ ເບິ່ງທຸກຄົນ ເບິ່ງນີ້ທຸກຄົນ ຄັນລາວເຮັດແບບວ່າຮັບພະນັກງານມື້ຕໍ່ມື້ຫັ້ນນະເນາະ ເນາະ ເຮົາຢາກເຮັດມື້ໃດກໍໄດ້ ນະ ປ່ຽນກະກັນເນາະ. ຈະເບິ່ງອາລິຕາຄົນຖ້າເຂົ້າທາງຫຼັງ ເພາະວ່າມັນບໍ່ມີໂຕະ. ສົມມຸດວ່າເຮົາກິນ ແຕ່ວ່າມັນບໍ່ຈຳກັດເວລາເນາະ ປົກກະຕິ. ຖ້າສົມມຸດເຮົານັ່ງແຊ່ນີ້ ເຮົາກໍຄືເຫັນອີ່ຕົນຫັ້ນນະ ອີ່ຕົນເຮົາ ຄືແບບ ຄືເຮົາຕັ້ງໃຈ ເຮົາມາແຕ່ໄກນະ ແລ້ວມາກິນແບບຕັ້ງໃຈຊິມາກິນຈັ່ງຊີ້ນະ ແລ້ວແບບມັນເຕັມ. ບໍ່ ຈັ່ງໃດເຂົາເອົາມາໃຫ້. ມາທຸກຄົນ ເຮົາຊິມາລອງຊິມເບິ່ງ. ເວົ້າດັງໆ. ດີຕາກິນເປັນຕາແຊບເວີຍ. ອັນນີ້ແມງກະພຸນເນາະພີ່ນ້ອງ. ແຊບ ໃສ່ແລ້ວໂຕຊຸບນະ. ຊິກິນແບບອາລິຕາ ເບິດແລ້ວບໍ່ໂຕຊຸບ? ນີ້ທຸກຄົນ ແຈ່ວແຊບ ແມ່ນ ນີ້ພີ່ນ້ອງ ອູ້ ເຮັດຈັ່ງໃດລິຕາ? ວ່າຊັ້ນລະ ຂ້ອຍບໍ່ເຄີຍເຮັດຈັກເທື່ອ ມາພີ່ນ້ອງ ໂອ້ ຄືຊິຄຳໃຫຍ່ແທ້. ດາດພັນ ແຊບພີ່ນ້ອງ ແຈ່ວລາວແບບ ແຊບໃດ໋ ມັນເຂົ້າກັນກັບນົມໝູນະພີ່ນ້ອງ ຄືແຈ່ວອັນນັ້ນເນາະ ຄືແຈ່ວດາດເນີຍເນາະ ຫອມເນີຍ ແຊບພີ່ນ້ອງ ເລີດ ເລີດ ຖ້າພາສາອັງກິດກໍເອີ້ນວ່າ the best yummy ມາເດີລູກ ມາກິນນຳກັນເດີຈ້າ ມາກິນເດີ ຂອບໃຈຫຼາຍໆເດີຈ້າ ໄດ້ກິນສົມໃຈຢາກແລ້ວ. ຖ່າຍຄລິບໄປໃຫ້ລາວເບິ່ງ. ກິນແມງກະພຸນ ແຊບ ແຊບ ຂອບໃຈເດີລູກເດີ ຂອບໃຈເດີ ເດີ ໄດ້ກິນສົມໃຈຢາກ ແປ ເກືອບລືມ ມີແມງກະພຸນນຳພີ່ນ້ອງ ແມງກະພຸນຫົວກະສຸນບໍ່? ແມງກະພຸນທຳມະດາ ໄມ່ໃຊ່ ອັນນີ້ກິນເລີຍ ເປັນແມງກະພຸນ ທຳມະດານີ້ ປີກນາງຟ້າ ຫຍາບເດີ. ແຊບ ເຮົາແບບ ເຮົາບໍ່ຄິດຢາກນີ້ແຫຼະ ມັນຊິກິນໄດ້ຫຼາຍກວ່າຢາກ ຮູ້ສຶກວ່າແຊບເນາະ ບັດຕອນທີ່ເຮົາຢາກ ຢາກມາກິນ ເພາະວ່າມັນບໍ່ກິນໄດ້ບໍ່ຫຼາຍ. ມາຈ້າ ມາຈ້າ. ເອົາລົງ ເອົາລົງ ສຸກແລ້ວກໍຄີບຂຶ້ນ ແລ້ວກໍເອົາລົງ ເອົາລົງ ເອົາລົງ ແລ້ວກໍຈຶ່ງຖ້າກິນຕອນມັນເຢັນ. ແຊບຢູ່ບໍ່ຊະແມ່? ເດີ ຖືກໃຈຫັ້ນລະ ອົດເຂົ້າເນາະ ຕີໂຕນເນາະ ຄັນວ່າຊິບໍ່ພໍຊວນເນາະ ຫາງມັນໄປໃສເຮີ້ຍ? ໂຕບັກໃຫຍ່ ບໍ່ເຫັນຫາງອອກໄປຫາ ຂາດ ຄັນຊິບໍ່ຊວນເນາະ ກໍອີ່ໂຕນ ແລ້ວເຮັດຈັ່ງໃດ ຖ້າກິນແຕ່ວ່າ ເພິ່ນວ່າເພິ່ນບໍ່ຢາກໄປແລ້ວມື້ນີ້ ເພາະວ່າເພິ່ນບໍ່ຢາກ ເຂົາວ່າ ໂອ້ຍ ໄປໂລດແຫຼະ ອ້າຍເຈົ້າຈົນອົດເຂົ້າອົດນ້ຳແລ້ວ. ຖ້າມີວ່າຊິບໍ່ໄປ ຊິໄປຖິ້ມອ້າຍ ອ້າຍຈະຖ້າອົດເຂົ້າອົດນ້ຳ ອີ່ໂຕນໄອ້ແປ ຈະບໍ່ຄືເຫັນແລ້ວນີ້ຫວາ ກໍເຫັນຢູ່ ແບບ ຄືເຫັນຕອນລາວໄປຮັບຫັ້ນນະ ໄປອີ່ຫຍັງເກາະ? ຄືເຫັນຕອນລາວໄປຮັບ ນະ ປະຫຼາດເລີຍ ຊິໄປແລ້ວ ມັນໄກເນາະ ອໍ ມັນຊິໄກ ໜ້າໃນເພິ່ນ ຊິອີ່ໂຕນເນາະ ເຊົາແລ້ວເດີວ່າຕິ ກໍຢາກຈັ່ງວ່າຄືເຫັນຫັ້ນ ໄກກິໂລ ຈັ່ງວ່າຊວນມາກິນ ກິນຢາ ຈັກໜ້ອຍຮອດ ຈັກໜ້ອຍຮອດ ເພິ່ນໄຖ່ໂທດໄດ໋ນີ້ ເພິ່ນໄຖ່ໂທດອ້າຍ ຂໍໂທດອ້າຍແລ້ວບັດນີ້ ຂໍໂທດເດີຈ້າ ເອົາຮູ້ໆເດີ ເປັນຮອບໜ້າບໍ່ເຫັນໜ້າ ມັນກໍໄກໜຶ່ງ ແຕ່ອີ່ໂຕນກໍເຮັດກະບາບແລ້ວໄດ໋ໄອ້ເປ ເຂົາກໍຍັງວ່າ ກໍແມ່ນຕົກລົດໄຖເນາະ ກໍຂີ່ລົດພໍດີຕົກຂຸມນະນີ້ຕາ ແບບຕົກແບບວ່າ ຄັນຂີ່ໄວມັນລົ້ມ ບໍ່ເຈັບກໍຕາຍຢູ່ດອກເພິ່ນ ໝວກກັນນັອກກໍບໍ່ໄດ້ໃສ່ຂ້ອຍ ໂອ້ ອັນຕະລາຍ ໄກບໍ່ໄກ ຄົນອອກກໍຫຼາຍ ຄົນເຂົ້າກໍ ຄົນອອກກໍລົ້ນຢູ່ເນາະ ເພາະວ່າຄັນໃຫ້ກິນເຫິງເດ້ ເປັນບຸບເຟ ມາເບິ່ງວ່າເຮົາຊິເມືອຕອນຈັກໂມງ ເຮົາມານີ້ເທົ່າໃດນີ້ ເຮົາມາຕອນ 6 ໂມງ 6 ໂມງຊະ ໄລ່ 6 ໂມງ ໄລ່ 6 ໂມງ ນັ້ນຊິນີ້ເນາະ ຍັງບໍ່ທັນໄດ້ນັ່ງກິນຊ້ຳ ແມ່ນ ດຽວຖ້າເບິ່ງ ຖ້າເບິ່ງ ແມ່ນ 10 ໂມງກໍໄດ້ ກິນຈົນອີ່ມພຸ້ນນະ ເພາະວ່າ ມັນບໍ່ໄດ້ກຳນົດ ແຕ່ວ່າ ມັນບໍ່ໄດ້ກຳນົດເວລາ ແມ່ນ ບຸບເຟ ຈຳກັດເວລາ ແຕ່ວ່າຖ້າບໍ່ຈຳກັດນີ້ມັນເສຍລູກຄ້າແຫຼະ ແບບເຮົາຜູ້ຖ້າ ເພາະວ່າ ຄືແບບຕີນ້ອຍກໍບຸບເຟຢູ່ ແຕ່ວ່າຈຳກັດເວລາ 2 ຊົ່ວໂມງ ແບບວ່າຕ້ອງປັບລາຄາລົງບໍ່ ລາຄາ ແລ້ວກໍເຮັດຈຳກັດເອົາບໍ່ ມັນຈັ່ງຊິໄດ້ກິນເບິດທົ່ວເນາະ ຄັນຖ້າຈັ່ງຊີ້ມັນໝູ່ມານຳຫຼັງບໍ່ໄດ້ກິນ ລູກຄ້າເຂົາຫຼາຍເດ້ ຫຼາຍແຮງພີ່ນ້ອງ. ກິນ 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 ກິນໃຫ້ມັນສົມໃຈຢາກ. ຖືກໃຈອີນາງອາລິຕາ ແຊບບໍ່? ໂຊ ໂຊ. ພັນຜັກເພິ່ນວ່າ ເລີດ ມາຈ້າ. ແຊບ ແຈ່ວແຊບແຮງ ຂຶ້ນສະຫວັນເລີຍ ແຈ່ວແຊບແຮງ ແບບວ່າ ຂ້ອຍມັກຕິດຫວານໆໜ້ອຍໜຶ່ງເລີຍ. ແມ່ນ ແລ້ວກໍມັນ ໆ ບາງຮ້ານຫາກເຄັມ. ໂອເຄທຸກຄົນ ດຽວເຮົາພິກກຸ້ງໃຫ້ມັນສຸກກ່ອນ ຊິມັນ ຂ້ອຍອີ່ມແລ້ວເດ້ນີ້ ແລ້ວ ທຸກຄົນ. ຕອນນີ້ເວລາຜ່ານໄປ ເຮົາມາ 6 ໂມງເນາະ 6 ໂມງ ເກືອບ 1 ຊົ່ວໂມງໄປ ຜ່ານໄປເນາະ ເພາະວ່າ 6 ໂມງ 47 ສູ້ຕໍ່ເນາະ ຍັງກິນອີກໄດ້ອີກຢູ່ເລື້ອຍໆ. ນີ້ ອັນນີ້ມັນຮອບສອງເດີ ເຮົາໄປເອົາ ວ້າວ ລິຕາກິນຄົນດຽວວະນີ້ ປ້າ ເຢີ. ຄົນໜາຄືອີ່ມເລີຍນີ້ແຫຼະ. ເກືອບອີ່ມນະ ອີ່ມ ຈະວ່າຊັ້ນຕິ. ອາລິຕາກິນໄດ້ເລື້ອຍໆເນາະທຸກຄົນ ຄືວ່າຄຸ້ມຢູ່. ບໍ່ຄຸ້ມກໍຄືມັນບໍ່ມີເຕົາປີ້ງ ທຸກຄົນ. ບໍ່ມີເຕົາປີ້ງ ແລ້ວກໍບໍ່ມີບ່ອນລວກຫອຍຫັ້ນນະ. ແມ່ນ ມັນບໍ່ມີໝໍ້ແຍກຕ່າງໃຫ້ເຮົາລວກໃຫ້ເຮົາປີ້ງ. ມັນກໍເລີຍແບບ ມັນມີແຕ່ແບບນີ້ ແຕ່ວ່າຕໍ່ໜ້າໄປເພິ່ນອາດຈະປັບປຸງອີກ. ເພາະວ່າຫາກໍເປີດເນາະພີ່ນ້ອງ. ເພາະວ່າຫາກໍເປີດໄດ້ອາທິດປາຍເນາະ. ເພິ່ນວ່າເຂົາປີ້ງກຸ້ງ ເຂົາກໍຍັງແບບປີ້ງໃສ່ຫັ້ນເລີຍ ເອົາລົງໝໍ້ເລີຍນະໂຕ ເພາະວ່າທີ່ຈິງມັນຕ້ອງມີອັນນັ້ນເນາະພີ່ນ້ອງ ໝໍ້ປີ້ງ ປີ້ງກຸ້ງ ປີ້ງປາໝຶກຕ່າງເນາະ. ກຸ້ງໄຂ່ບໍ່ໄດ້ກິນຊ້ຳ ບໍ່ມີ ມາໄດ້ແຕ່ສາມໂຕ. ເກັ່ງເນາະເຈົ້າເນາະ ເນຍ ມັນຫຼຸດແຕ່ປາກ. ແຊບພີ່ນ້ອງ. ເຂົາມາກິນກຸ້ງກິນຫຍັງ ເຂົາມາກິນໝາກກະຈຽບ. ແຊບຢູ່ບໍ່? ເຫຍອີກແລ້ວ. ສາວນ້ອຍກໍເລີ່ມອີ່ມນະພີ່ນ້ອງເອີຍ ແໜ້ນນະ ຢາກຢູ່ແຕ່ກິນໄດ້ໄມ່ເຍີະ. ຂ້ອຍກິນຫອຍເບິດເນາະ. ລວກປາກ. ດຽວຖ້າເບິ່ງວ່າພວກເຮົາຊິກິນຈັກຊົ່ວໂມງເນາະ ຖ້າເບິ່ງວ່າຕອນຊິເມືອ. ກິນເບິດນີ້ເຮົາກໍຊິເມືອແລ້ວແຫຼະ ເບິດນີ້ ຊິບໍ່ໄດ້ລຸກໄປເອົາອີກແລ້ວ. ພໍແລ້ວເນາະ ເບິດນີ້ເນາະ ໃຊ້ເວລາດົນຢູ່ໃດນີ້ ປະມານຊົ່ວໂມງ. ກຸ້ງຊື້ນີ້ກໍ 200,000 ແຫຼະ ເພາະວ່າໂລແສນປາຍ. ທຸກຄົນ ລ່າສຸດ ອີ່ຫຍັງ? ກິນບໍ່ທັນເບິດ. ເອົ້າ ເບິດແລ້ວເດ້ນີ້ ນີ້ ນີ້ ເຫັນບໍ່ນີ້? ເພາະວ່າອັນສາວນ້ອຍອີ່ມແລ້ວ ແຕ່ວ່າປອກກຸ້ງໃຫ້ອາລິຕາພີ່ນ້ອງ ຊ່ອຍກັນ ເພາະວ່າຄັນກິນບໍ່ເບິດແມ່ນເຂົາໄໝເນາະພີ່ນ້ອງ. ສາວນ້ອຍອີ່ມແລ້ວ ມີແຕ່ປອກກຸ້ງໃຫ້ອາລິຕາ. ໄດ້ເບິດຢູ່ບໍ່ກາວາລິຕາ? ເບິດເດ້ ຊິເບິດເລີຍເດ້ຂອງຂ້ອຍ. ອັນນີ້ຂອງອ້າຍແປະ ອັນນີ້ຂອງເຈົ້າ ອັນນີ້. ວ້າຍ ເອົາສາມສ່ວນ ເປັນບ້າ. ເອົ້າ ຢ່າເຮັດກູຈັ່ງຊັ້ນລິຕາ ກູຕາຍໂລດ. ກິນນຳກັນ ກິນນຳກັນ. ເອົ້າ ຂ້ອຍຮັບຜິດຊອບບໍ່ເຫັນສະບັດນີ້ ຂ້ອຍຊິແກ້ໃຫ້ເຈົ້າບັດນີ້ ເນາະ. ໃຜບອກເຈົ້າມາ ອ້າຍ ຂ້ອຍກິນຊ່ອຍເຈົ້າມັນດີແລ້ວ ເປັນຄົນເອົາມາເອງ. ຊ່ອຍກັນເດີ ຊ່ອຍກັນ. ລ່າສຸດນີ້ກັນກິນແລ້ວພີ່ນ້ອງ ເພາະວ່າມີແຕ່ກຸ້ງນີ້. ຢ່າວ່າແບບນີ້ຕິ ເຈົ້ານະ ເຂົາເຈົ້າຊິດ່າເຮົາ. ເຈົ້ານະ ເຂົາຊິຊີ້ຍັດໆເຂົາແນ່ນີ້ ໂອ້. ພີ່ນ້ອງ ມື້ເບິດນີ້ກໍພາກັນເອົາເມືອແລ້ວ ສູ້ໆ ເພິ່ນເວົ້າເປ ສູ້ເດີ. ຫົວເຂົາແກະອອກມັນກໍຄືບໍ່ໄດ້ເນາະ. ແມ່ເຮົາເບິ່ງຈັ່ງຊີ້ຄືຊິໄດ້. ໄປໃຫ້ອາແປ້ບັດນີ້. ແກະກຸ້ງ. ອຸ້ຍ ໂຕນີ້ໂຕໃຫຍ່ ເຂົາຊິກິນເອງ. ເອົ້າ ນີ້ເປັນໂຕໃຫຍ່ແຮງເດ້ເຮີ້ຍ. ຕອນນີ້ຍັງບໍ່ທັນໄດ້ເມືອຢູ່. ນີ້ເດ້ ນີ້ຜູ້ດີຈັກສະໂມງ. ໃສ່ເບິ່ງ. ອຸ້ຍ ເລກອອກຫຍັງຫະ? ຍັງບໍ່ທັນອອກ. ເອີ ອອກແລ້ວ. ຕາ 5 6 ໂມງ ຈັກໂມງລະ? 7 6 7 8 3 ຊົ່ວໂມງ. ເອີ 2 ຊົ່ວໂມງ 2 ຊົ່ວໂມງປາຍ. ເຫິງເນາະ. ເນາະ. ເອີ ກ້ຽງເນາະພີ່ນ້ອງ ເບິດ ອາລິຕາກິນ ແລ້ວກໍມີຕົບທ້າຍດ້ວຍ ດຽວວ່າຊຸມເຮົາເວົ້າ ດຽວເວົ້າໃຫ້ ຫຍັງເກາະ? ຫຍັງເວົ້າໃໝ່? ເລກຫຍັງ? ເລກໜ້າອີກແລ້ວ ຂີ້ເຂັບ ຂີ້ເຂັບ. ເຫັນບໍ່ ເລກທີ່ຂ້ອຍປານີ້ມັນມັກອອກ. ນີ້ເດີພີ່ນ້ອງ ຜູ້ໃດກາຍໄປກາຍມາກໍມາແວ່ກິນໄດ້ເລີຍ ຢູ່ຫຼັກ 7 ຢູ່ເສັ້ນທາງສີ່ແຍກໄຟແດງເນາະ ລ້ຽວຊ້າຍກໍແມ່ນເນາະ. ຊື່ຮ້ານວ່າ ລາວຮັບພະນັກງານເດີ ຮ້ານປັນຍາ ປັນຍາບຸບເຟ ປັນຍາບຸບເຟ. ແລ້ວຕອນນີ້ເອື້ອຍເພິ່ນກຳລັງຕ້ອງການພະນັກງານ ຜູ້ໃດຢາກມາເຮັດວຽກແມ່ນສາມາດຕິດຕໍ່ມາຫາສາວນ້ອຍໄດ້ເດີ ຫຼືວ່າຕິດຕໍ່ມາທາງເບີເພິ່ນໄດ້. ເບີເຮົາກໍບໍ່ຈື່ເນາະ ຢູ່ເຈົ້າຂອງຮ້ານເພິ່ນເນາະພີ່ນ້ອງ. ເອື້ອຍ ຝາກເບີໄວ້ແດ່ ເບີໂທເຈົ້ານີ້ ຂ້ອຍຊິໃຫ້ເຂົາຕິດຕໍ່ນີ້ ຝາກເບີໄວ້ເດີ ເຈົ້າຂອງຮ້ານເພິ່ນໄດ້ເດີນີ້ເອື້ອຍ. ຂໍເບີໂທແດ່. ບໍ່ຈື່ວ່າເຈົ້າຂອງ. ອັນນີ້ແມ່ນເຈົ້າຂອງຮ້ານເພິ່ນເດີພີ່ນ້ອງ ຜູ້ໃດກາຍໄປກາຍມາກໍມາແວ່ໄດ້. ໂດຍ ລາວເວົ້າເປັນຕົວເລກກໍໄດ້ ລາວບໍ່ຈື່. ດຽວແປັບໜຶ່ງເດີ 58737789. ໂອເຄ ຝາກມາອຸດໜູນເພິ່ນໄດ້ເດີພີ່ນ້ອງ. ໂດຍ ໄປ ຄລິບນີ້ສາວນ້ອຍກໍຊິລາໄວ້ສ່ຳນີ້ເດີ ແລ້ວກໍ ກິນແມ່ຫົວຫາໜ້ອຍ. ເອີ ຂອບໃຈ ສາວນ້ອຍເຫຼືອກຸ້ງໂຕໜຶ່ງບໍ່ຍອມກິນ ເບິ່ງແມ່ນີ້ ກິນ. ເອີ ຈັກໜ້ອຍ ຈັກໜ້ອຍ ຊຸມເຮົາກິນແບບວ່າບໍ່ໃຫ້ເຫຼືອຫຍັງຈັກຢ່າງ. ໂອເຄ ມີແຕ່ເຫຼືອໄວ້ແຕ່ກັບ. ກ່ອນອື່ນໝົດກໍຂອບໃຈພໍ່ລຸງຢູ່ເມກາເດີ ຂອບໃຈຫຼາຍໆເດີຄ່ະ ຂໍໃຫ້ອາຍຸໝັ້ນຂວັນຍືນ ຄ່າເສຍຫາຍເບິດໄປ 500,000 ກວ່າ ພະເຈົ້າອວຍພອນເດີ ສຸຂະພາບເຂັ້ມແຂງ ລ່ຳລວຍເດີ ຢູ່ດີມີແຮງ ຢ່າເຈັບຢ່າໄຂ້ ຫາຍໂສກ ຫາຍໂລກ ຫາຍໄພ. ຂອບຄຸນຄ່ະ ພົບກັນໃໝ່ຄລິບໜ້າ ສະບາຍດີ ບາຍບາຍ ບາຍບາຍ ລິນຕາ ບາຍບາຍຈ້າ ບາຍບາຍ.